ງານບຸນປະເພນີກອງເຂົ້າໃຫຍ່ ແລະ ປະກວດນາງທິດາເຂົ້າເປືອກເຂົ້າສານປະຈຳປີ 2026 ທີ່ບ້ານພັດທະນາອອກເມືອງ ເມືອງຊະນະສົມບູນ ແຂວງຈຳປາສັກ ໄດ້ຈັດຂຶ້ນຢ່າງມີບັນຍາກາດຄຶກຄື້ນມ່ວນຊື່ນໃນຕອນແລງວັນທີ 2 ມັງກອນນີ້, ເຊິ່ງໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຝ່າຍສົງມີພະອາຈານໃຫຍ່ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວ ແລ້ວກະພະອາຈານ ສົມສະໜິດ ແກ້ວບຸດດາ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ ແລ້ວກະປະທານອົງການພຸດທະສາສະໜາສຳພັນລາວເຂດສົງປາກຊອນ ພະອາຈານ ພຸດສະດີ ຈັນທະໄພວົງ ຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງ, ກຳມະການອົງການພຸດທະສາສະໜາສຳພັນລາວເຂດສົງນາແກວ, ເຈົ້າອະທິການວັດປ່າດອນໂພນແຮ່ ບ້ານພັດທະນາອອກເມືອງ. ຝ່າຍຄາລະວາດເຂົ້າຮ່ວມມີທ່ານນາງ ກຸຫຼາບ ວັນນະລາດ ປະທານແນວລາວສ້າງຊາດເມືອງ, ທ່ານ ຄຳສະໄຫວ ຂຳມະວົງ ເລຂາຄະນະພັກຮາກຖານຊີ້ນຳກຸ່ມບ້ານທີ 3 ບຸງຄ່າ ພ້ອມດ້ວຍພະເຖລະນຸເຖລະພາຍໃນເຂດສົງນາແກ້ວ, ການນຳເມືອງ, ອົງການຈັດຕັ້ງ ຕະຫຼອດຮອດພໍ່ແມ່ປະຊາຊົນບ້ານພັດທະນາອອກເມືອງເຂົ້າຮ່ວມ. ເຊິ່ງວ່າໃນພິທີ ພະອາຈານ ພຸດສະດີ ຈັນທະໄພວົງ ເຈົ້າອະທິການວັດປ່າດອນໂພນແຫ້ງ ບ້ານພັດທະນາອອກເມືອງ ກ່າວວ່າ ການຈັດບຸນປະເພນີກອງເຂົ້າໃຫຍ່ ແລະ ປະກວດນາງທິດາເຂົ້າເປືອກເຂົ້າສານປະຈຳປີໃນຄັ້ງນີ້ ແມ່ນໄດ້ຈັດຕັ້ງປະຕິບັດເປັນປະເພນີຕິດຕໍ່ກັນມາໄດ້ 3 ປີ. ຈຸດປະສົງກໍເພື່ອເປັນການສືບສານຮີດຄອງປະເພນີ ແລະ ຂະໜົບທຳນຽມອັນດີງາມຂອງປະຊາຊົນລາວບ້ານພັດທະນາອອກເມືອງ ທີ່ວ່າເຄີຍຈັດປະຕິບັດກັນມາແຕ່ດົນນານແລ້ວ ໃຫ້ຍືນຍົງຄຽງຄູ່ໄປພ້ອມກັບການຊຸກຍູ້ສົ່ງເສີມການທ່ອງທ່ຽວທາງດ້ານວັດທະນະທຳ ແລະ ອີກຢ່າງໜຶ່ງກໍເພື່ອເປັນການຊອກຫາແຫຼ່ງທຶນເຂົ້າໃນການປັບປຸງກໍ່ສ້າງລະບົບພື້ນຖານໂຄງລ່າງພາຍໃນ ເປັນຕົ້ນ ເສັ້ນທາງເບຕົງ ແລະ ການຕິດຕັ້ງດອກໄຟເຍືອງທາງໂຊລາເຊວພາຍໃນບ້ານ ທີ່ຍັງບໍ່ທັນສຳເລັດ. ພ້ອມນີ້ເນາະ ພະອາຈານ ພຸດສະດີ ຈັນທະໄພວົງ ຍັງໃຫ້ຮູ້ຕື່ມອີກວ່າ ປະຫວັດຄວາມເປັນມາຂອງການຈັດງານບຸນເຂົ້າກອງໃຫຍ່. ຕໍ່ຈາກນັ້ນເນາະ ທ່ານນາງ ກຸຫຼາບ ວັນນະລາດ ປະທານແນວລາວສ້າງຊາດ ພ້ອມດ້ວຍພະອາຈານໃຫຍ່ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ ໄດ້ມີຄຳເຫັນເປີດງານ ພ້ອມທັງຮ່ວມລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດງານບຸນປະເພນີກອງເຂົ້າໃຫຍ່ ແລະ ປະກວດນາງທິດາເຂົ້າເປືອກເຂົ້າສານປະຈຳປີ 2026 ຢ່າງເປັນທາງການ. ເຊິ່ງວ່າພາຍໃນງານຍັງໄດ້ຮັບຊົມການສະແດງສິລະປະວັນນະຄະດີ, ປະກວດນາງທິດາເຂົ້າເປືອກເຂົ້າສານປະຈຳປີ 2026 ຈາກເອື້ອຍນ້ອງສະຫະພັນແມ່ຍິງ ພ້ອມດ້ວຍລູກຫຼານນັກຮຽນພາຍໃນບ້ານຕື່ມອີກເນາະ. ອັນນີ້ກໍຖືວ່າເປັນບຸນປະເພນີເນາະ ຂອງບ້ານພັດທະນາອອກເມືອງ ໃນປະຈຳປີ 2026 ບຸນກອງເຂົ້າໃຫຍ່ ແລະ ປະກວດນາງທິດາເຂົ້າເປືອກເຂົ້າສານປະຈຳປີ 2026 ເນາະ. ທາງຄະນະພັກ ຄະນະອຳນາດການປົກຄອງຂອງເມືອງສຸຂຸມາ ແຂວງຈຳປາສັກ ຮ່ວມກັບທາງຄະນະອົງການປົກຄອງຂອງອົງການພຸດທະສາສະໜາສຳພັນລາວເມືອງສຸຂຸມາ, ຄະນະພັກອົງການປົກຄອງບ້ານທາດສາມປາງ, ບັນດາບ້ານໃນທົ່ວເມືອງ ໄດ້ມີການຈັດບຸນນະມັດສະການພະທາດສາມປາງ ທີ່ຕິດພັນກັບການຮອງຮັບພະທາດສາມປາງ ເປັນມໍລະດົກທາງດ້ານວັດທະນະທຳລະດັບທ້ອງຖິ່ນໃນອາທິດທີ່ຜ່ານມາ ຢູ່ບໍລິເວນເດີ່ນພະທາດສາມປາງ ບ້ານທາດສາມປາງ ເມືອງສຸຂຸມາ ໂດຍມີທັງທ່ານ ບຸນຄົງ ພັນວົງສາ ປະທານກວດກາພັກແຂວງ, ມີທັງພະອາຈານ ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງ ພ້ອມດ້ວຍພະແນກການທີ່ກ່ຽວຂ້ອງຂອງເມືອງ ແລະ ພໍ່ແມ່ປະຊາຊົນພາຍໃນບ້ານພະທາດສາມປາງ ແລະ ບ້ານອ້ອມຂ້າງເຂົ້າຮ່ວມ. ທັງທ່ານ ພອນນິລຸນ ນໍລະສິນ ປະທານຄະນະກຳມະການປົກຄອງເມືອງສຸຂຸມາ ໄດ້ມີການກ່າວຕື່ມອີກວ່າ ການຈັດງານບຸນນະມັດສະການພະທາດສາມປາງໃນປີ 2026 ກໍເພື່ອເປັນການອະນຸລັກຮັກສາສະຖານທີ່ວັດຖຸບູຮານ ທີ່ເປັນมิ่ງຂວັນຂອງຊາວເມືອງສຸຂຸມາໃຫ້ມີຄວາມຍືນຍົງ ສືບທອດຮອດລຸ້ນລູກລຸ້ນຫຼານ, ທັງເປັນການໂຄສະນາປະຊາສຳພັນພະທາດສາມປາງໃຫ້ເປັນທີ່ຮູ້ຈັກຂອງນັກທ່ອງທ່ຽວທັງພາຍໃນ ແລະ ກະຕ່າງປະເທດ, ກາຍເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ເປັນບ່ອນສຶກສາຄົ້ນຄວ້າຮ່ຳຮຽນທາງດ້ານປະຫວັດສາດຂອງຜູ້ຊອກຮູ້ຮ່ຳຮຽນ, ເປັນສະຖານທີ່ທີ່ເພິ່ງພາຈິດໃຈ ທາງດ້ານຈິດໃຈ, ທາງດ້ານການສົ່ງເສີມພະລັງງານຄວາມສາມັກຄີອັນແໜ້ນແຟ້ນຂອງພໍ່ແມ່ປະຊາຊົນ. ໃນໂອກາດນີ້ ທັງທ່ານ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາ ໄດ້ມີການກ່າວວ່າ ການຈັດງານບຸນນະມັດສະການພະທາດສາມປາງປີ 2026 ນີ້ ຖືເປັນການສ້າງຂະບວນການທີ່ຍິ່ງໃຫຍ່ ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ, ບັ້ນເລືອກຕັ້ງສະພາປະຊາຊົນແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທີ່ຈະໄດ້ມີການຈັດຂຶ້ນໃນມໍ່ໆນີ້, ທັງເປັນການສະເຫຼີມສະຫຼອງ ແລະ ຊົມເຊີຍວັນສຳຄັນຂອງພັກຂອງລັດ, ບົນຈິດໃຈດຶງດູດ ແລະ ຊຸກຍູ້ການສົ່ງເສີມວຽກງານການທ່ອງທ່ຽວ ແລະ ສົ່ງເສີມໃນການອະນຸລັກຮັກສາວັດທະນະທຳ, ສິລະປະ, ຮີດຄອງປະເພນີອັນດີງາມຂອງຊາດຂອງທ້ອງຖິ່ນ, ພ້ອມທັງເປັນການຊຸກຍູ້, ເປັນການສົ່ງເສີມການຜະລິດ, ຮັບປະກັນທາງດ້ານສະບຽງອາຫານ, ການຜະລິດສິນຄ້າຢ່າງເຂັ້ມແຂງ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ນອກຈາກນີ້ ເປັນການຄຽງຄູ່ການຍົກສະຕິຊາດ ເປັນເຈົ້າຂອງຕົນເອງ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ສ້າງຄວາມໝັ້ນຄົງ ແລະ ຮັບປະກັນຮອບດ້ານຕາມທີ່ຊີ້ນຳທີ່ໄດ້ກຳນົດໄວ້. ກໍຄືການສ້າງເມືອງສຸຂຸມາໃຫ້ເປັນເມືອງສະຫງົບສະອາດສີຂຽວ, ຮາກຖານການເມືອງມີຄວາມໜັກແໜ້ນ, ເສດຖະກິດມີຄວາມເຂັ້ມແຂງຕາມທິດເອກະລາດເປັນເຈົ້າຂອງຕົນເອງ, ຊົນນະບົດໄດ້ຮັບການພັດທະນາ, ປະຊາຊົນຢູ່ດີກິນດີກວມລວມສ່ວນຫຼາຍ. ນອກຈາກນີ້, ການຈັດງານໃນຄັ້ງນີ້ຍັງເປັນອີກໜຶ່ງຄວາມສຳຄັນທາງດ້ານຈິດໃຈຂອງປວງຊົນລາວທັງຊາດ, ນັ້ນກໍຄືໂດຍສະເພາະທາງບ້ານທາດສາມປາກ, ກໍຄືປະຊາຊົນຊາວເມືອງສຸຂຸມາ. ເນື່ອງຈາກວ່າເມືອງສຸຂຸມາເປັນເມືອງໜຶ່ງທີ່ມີສະຖານທີ່ບູຮານທາງດ້ານປະຫວັດສາດວັດທະນະທຳທີ່ມີຄວາມສຳຄັນຕໍ່ການສຶກສາຮ່ຳຮຽນຂອງຄົນຮຸ່ນຫຼັງ, ຊຶ່ງເປັນສິ່ງຢັ້ງຢືນທາງດ້ານປະຫວັດສາດ ແລະ ການເຕີບໃຫຍ່ຂະຫຍາຍຕົວຂອງສັງຄົມໃນສະໄໝນັ້ນ. ນອກຈາກນີ້, ບ້ານພະທາດສາມປາກຖືວ່າເປັນສະຖານທີ່ບູຮານເກົ່າແກ່ ແລະ ເປັນແຫຼ່ງທ່ອງທ່ຽວທີ່ສຳຄັນຂອງທາງດ້ານວັດທະນະທຳອີກແຫ່ງໜຶ່ງ. ເມືອງສຸຂຸມາຍັງມີສະຖານທີ່ບູຮານອີກຫຼາຍແຫ່ງທີ່ໂດ່ງດັງ. ຄຳໂຄ້ງຂອງເມືອງທີ່ມີຊື່ວ່າ ສຸຂຸມາເປັນອູ່ເຫຼົ້າລົ້ນສາງ, ພະທາດສາມປາກ, ເສັ້ນທາງບູຮານ, ພະລານຈຳປາ, ທະລາສອງສີ, ປ່າໄມ້ຂຽວຂະຈີ, ສີບາອີເກິງ. ໂອກາດດັ່ງກ່າວ ຍັງໄດ້ມີການຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງຂອງແຂວງຈຳປາສັກ ວ່າດ້ວຍການຮັບຮອງເອົາບ້ານພະທາດສາມປາກ ແລະ ພະທາດສາມປາກ ເປັນມໍລະດົກທາງວັດທະນະທຳລະດັບທ້ອງຖິ່ນຂອງແຂວງຈຳປາສັກຕື່ມອີກດ້ວຍ. ງານບຸນນະມັດສະການເສົາຫຼັກເມືອງບັນດາເຜົ່າ ແລະ ອະນຸສາວະລີອົງແກ້ວແຂວງເຊກອງ ໄດ້ຈັດຂຶ້ນໃນລະຫວ່າງວັນທີ 1 ຫາວັນທີ 3 ມັງກອນທີ່ຜ່ານມາ, ໂດຍການນຳພັກລັດແຂວງ, ມີການນຳເມືອງລະມາມ, ມີພະເຖລະນຸເຖລະ ແລະ ມວນຊົນຂອງຊາວແຂວງເຊກອງເຂົ້າຮ່ວມທຳບຸນຢ່າງຫຼວງຫຼາຍ. ໂດຍການຈັດງານໃນບຸນໃນຄັ້ງນີ້ ກໍແມ່ນພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ຮ່ວມກັບເມືອງລະມາມ ແລະ ບັນດາບ້ານເທດສະບານ ໄດ້ພ້ອມກັນຈັດຂຶ້ນເພື່ອສັກກາລະບູຊາເສົາຫຼັກເມືອງທີ່ເປັນສູນລວມຈິດໃຈຂອງປະຊາຊົນບັນດາເຜົ່າຊາວແຂວງເຊກອງ, ເຊິ່ງໄດ້ມີການຈັດຕັ້ງກອງບຸນຂຶ້ນ 23 ກອງ ເປັນການອຸທິດສ່ວນບຸນສ່ວນກຸສົນໃຫ້ແກ່ອະດີດການນຳພັກລັດແຂວງ ແລະ ວີລະບຸລຸດຂອງຊາດ ກໍຄືຊາວແຂວງເຊກອງ ທ່ານອົງແກ້ວ ຜູ້ອົງອາດກ້າຫານ. ໂດຍພາຍໃນງານຍັງມີພິທີແຫ່ຜາສາດເຜິ້ງ, ແຫ່ຂັນໝາກເບັງ ໃນຕອນແລງວັນທີ 2 ມັງກອນ, ໂດຍພະເຖລະນຸເຖລະ ການນຳພາຂະບວນແຫ່ ເຊິ່ງມີທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງເຂົ້າຮ່ວມ. ມີອະດີດຮອງເລຂາພັກແຂວງ ທ່ານ ພອນເພັດ ຄິວລະວົງ, ມີຮອງປະທານຄະນະກຳມະການປົກຄອງແຂວງ ທ່ານນາງ ສີສະຫງ່າ ແກ້ວດວງດີ, ມີການນຳເມືອງລະມາມ ທ່ານ ດາວີ ສວຍທະລັງສີ ເລຂາພັກເມືອງ ພ້ອມມວນຊົນຊາວພຸດທະສາສະໜາ. ຈາກນັ້ນກໍໄດ້ມີການໄຕ້ທູບໄຕ້ທຽນຕໍ່ພະລັດຕະໄຕ ແລະ ບູຊາສິ່ງສັກສິດທັງຫຼາຍ, ພ້ອມມີການລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ງານບຸນໃນຄັ້ງນີ້. ເຊິ່ງວ່າໃນຄ່ຳຄືນກໍໄດ້ມີການຄົບງັນຕາມຮີດຄອງປະເພນີ, ໂດຍມີການສະແດງສິລະປະວັນນະຄະດີທີ່ວ່າເປັນມູນເຊື້ອອັນດີງາມຂອງຄົນລາວ ແລະ ເປັນເອກະລັກຂອງບັນດາເຜົ່າຊາວແຂວງເຊກອງ ແລະ ໃນຕອນເຊົ້າວັນທີ 3 ມັງກອນນີ້ ເຊິ່ງກົງກັບມື້ຂຶ້ນ 15 ຄ່ຳເດືອນ 2 ລາວ ພຸດທະສັກກະລາດ ພ.ສ. 2568 ຊາວພຸດທັງຫຼາຍຮ່ວມກັນຕັກບາດຖວາຍສັງຄະທານ ພ້ອມກອງບຸນໃຫ້ແກ່ພະສົງຂອງວັດຕ່າງໆ ພາຍໃນແຂວງເຊກອງ. ອັນນີ້ກໍຖືວ່າເປັນການຈັດງານບຸນນະມັດສະການເສົາຫຼັກເມືອງບັນດາເຜົ່າ ແລະ ອະນຸສາວະລີອົງແກ້ວ ອົງແກ້ວເນາະ ໃນການຕັ້ງກອງ 23 ກອງເນາະ. ເອົາເປັນວ່າຕອນນີ້ ປະຊາຊົນປະຕິວັດລາວ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ພ້ອມດ້ວຍທາງຄະນະ ໄດ້ເຂົ້າວາງພວງມາລາຢູ່ທີ່ອະນຸສາວະລີນັກຮົບນິລະນາມດາວແດງ ແລະ ວາງກະຕ່າດອກໄມ້ຢູ່ທີ່ຫໍພິພິທະພັນໄກສອນ ພົມວິຫານ ໃນໂອກາດຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ໄດ້ມີການຈັດຂຶ້ນໃນລະຫວ່າງວັນທີ 6 ຫາວັນທີ 8 ມັງກອນ ປີ 2026 ນີ້. ການວາງພວງມາລາໃນຄັ້ງນີ້ເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ, ກໍຄືບັນດານັກຮົບປະຕິວັດຂອງລາວທີ່ໄດ້ເສຍສະຫຼະຊີວິດ, ເລືອດເນື້ອເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ເພື່ອຍາດເອົາເອກະລາດມາໃຫ້ປະເທດຊາດ, ຍາດໄດ້ໄຊຊະນະ ແລະ ປະກາດເອກະລາດ, ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ. ການວາງກະຕ່າດອກໄມ້ຕໍ່ໜ້າຮູບຫຼໍ່ຂອງປະທານໄກສອນ ພົມວິຫານ ຂອງການນຳຂັ້ນສູງຂອງພັກປະຊາຊົນປະຕິວັດລາວໃນຄັ້ງນີ້ ກໍເພື່ອເປັນການລະນຶກເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ດ້ວຍຄວາມກະຕັນຍູຮູ້ບຸນຄຸນ ແລະ ຂໍສະດຸດດີຕໍ່ຊື່ສຽງຮຽງນາມ, ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ອຸທິດການນຳພາປະຕິວັດສອງໜ້າທີ່ຍຸດທະສາດ ກໍຄືການປົກປັກຮັກສາພັດທະນາປະເທດຊາດ, ກໍຄືພາລະກິດການປ່ຽນຜ່ານຮອບດ້ານ ມີຫຼັກການຂອງພັກຢ່າງມີໄຊ. ຕ້ອງຂໍຂອບໃຈພາບຂ່າວຈາກທາງ ຂັນໄຊ ອາຍຄຳ ມາ ນະ ທີ່ນີ້ດ້ວຍ. ໃນໄລຍະເວລາຂອງວັນທີ 3 ມັງກອນ ປີ 2026 ໃນເວລາປະມານ 1 ໂມງ 30 ນາທີ ໄດ້ເກີດເຫດການໄຟໄໝ້ບ້ານເຮືອນປະຊາຊົນຢູ່ທີ່ທາງບ້ານວັດທາດ ກຸ່ມວັດທາດ ນະຄອນຫຼວງພະບາງ ຊຶ່ງເປັນເຮືອນຕິດຕໍ່ກັນຄ້າຍຄືກັບຫ້ອງແຖວ ຊຶ່ງໄໝ້ທັງໝົດເຈັດຫຼັງຄາເຮືອນ, ໃນນັ້ນໄໝ້ໝົດຫຼັງຄາເຮືອນມີຫ້າຫຼັງ ແລະ ອີກສອງຫຼັງແມ່ນໄໝ້ເຄິ່ງໜຶ່ງ. ຕາມການລາຍງານເບື້ອງຕົ້ນຂອງທາງນາຍບ້ານບ້ານວັດທາດບອກໃຫ້ຮູ້ວ່າ ໃນເວລາປະມານ 1 ໂມງ 30 ນາທີຂອງວັນທີ 3 ມັງກອນ ປີ 2026 ລູກຊາຍໄດ້ໂທຫາບອກໃຫ້ຮູ້ວ່າມີໄຟໄໝ້ຢູ່ໃກ້ໆເຮືອນ, ລາວຈຶ່ງອອກໄປເບິ່ງ ເຫັນໄຟນີ້ລຸກໄໝ້ ທຳອິດນີ້ແມ່ນຢູ່ເຮືອນຂອງນາງນ້ອຍ ຊຶ່ງນາງນ້ອຍນີ້ໃຫ້ຄົນຕ່າງປະເທດເຊົ່າຄ້າຂາຍ ຊຶ່ງມີຢູ່ສາມຫຼັງຕິດກັນ. ຈາກນັ້ນໄຟນີ້ໄດ້ລຸກລາມມາໃສ່ເຮືອນຂອງນາງສຸພາວະດີ, ໄຟໄດ້ລາມມາຕໍ່ໃສ່ເຮືອນຂອງທ້າວບຸນຈັນ, ຈາກນັ້ນກໍລາມມາໃສ່ເຮືອນຂອງທາງນາຍບ້ານ ແລະ ລາມໄປໃສ່ຮອດເຮືອນຂອງທ້າວຜຸຍທີ່ຢູ່ຫຼັງເຮືອນຂອງນາງນ້ອຍ, ລວມທັງໝົດເປັນເຈັດຫຼັງຄາເຮືອນ, ໃນນັ້ນໄໝ້ທັງໝົດມີຫ້າຫຼັງ ແລະ ອີກສອງຫຼັງແມ່ນໄໝ້ເຄິ່ງໜຶ່ງ. ສ່ວນສາເຫດ ແລະ ຄວາມເສຍຫາຍຍັງຈະຢູ່ລະຫວ່າງການສືບສວນສອບສວນຂອງທາງເຈົ້າໜ້າທີ່. ຕໍ່ກັບເຫດການດັ່ງກ່າວ, ທັງທ່ານ ບຸນເຫຼື່ອມ ມະນີວົງ ເລຂາພັກແຂວງ ພ້ອມດ້ວຍອົງການປົກຄອງຂອງແຂວງ, ອົງການປົກຄອງນະຄອນຫຼວງພະບາງ ໄດ້ມີການລົງຕິດຕາມຕົວຈິງ ເພື່ອມີການຕິດຕາມກວດກາ ແລະ ໃຫ້ກຳລັງໃຈຜູ້ທີ່ໄດ້ຮັບຜົນກະທົບໃນຄັ້ງນີ້ ດ້ວຍຄວາມເປັນຫ່ວງເປັນໃຍຈາກອົງການປົກຄອງທ້ອງຖິ່ນຂອງແຂວງ, ອົງການປົກຄອງຂອງນະຄອນຫຼວງພະບາງ ກໍຄືທາງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ອົງການກາແດງແຂວງ ແລະ ຫ້ອງການແຮງງານແຂວງ ແລະ ສະຫວັດດີການສັງຄົມນະຄອນຫຼວງພະບາງ ກໍໄດ້ນຳເອົາວັດຖຸປັດໄຈ ແລະ ເຄື່ອງບັນເທົາທຸກ ນຳໄປມອບໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບໃນຄັ້ງນີ້ ເພື່ອເປັນການຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນ. ຊຶ່ງປັດຈຸບັນເຈົ້າໜ້າທີ່ກຳລັງ ປກສ, ປກຊ ແລະ ພາກສ່ວນທີ່ກ່ຽວຂ້ອງ ກຳລັງລົງເລັ່ງແກ້ໄຂຊ່ວຍເຫຼືອ ແລະ ກະຍົກຍ້າຍສິ່ງຂອງອອກຈາກບ້ານເຮືອນປະຊາຊົນທີ່ໄດ້ຮັບຜົນກະທົບຈາກພື້ນທີ່ໄຟໄໝ້. ຕ້ອງຂໍຂອບໃຈພາບຂ່າວຈາກທາງລ່ວງລັບ. ບຸນກິນຈຽງຂອງເຜົ່າອາຄາລຸມາ ບ້ານອາເຊີ ເມືອງສຳພັນ ແຂວງຜົ້ງສາລີ ແມ່ນຮີດຄອງປະເພໜຶ່ງທີ່ເປັນບຸນປະຈຳປີຂອງເຜົ່າອາຄາ, ເປັນສັນຍະລັກແຫ່ງຄວາມສາມັກຄີ, ເປັນການຜູກພັນວົງຄະນະຍາດຂອງຊົນເຜົ່າອາຄາທີ່ຢູ່ຫ່າງໄກໄດ້ມາພົບກັນ ແລະ ເປັນການເຮັດພິທີກຳເພື່ອລະນຶກເຖິງບັນພະບຸລຸດທີ່ລ່ວງລັບໄປ. ຊຶ່ງເຈົ້າກົກເຈົ້າເຫຼົ່າ ປູ່ຍ່າຕາຍາຍນຳພາຊາວອາຄາຈັດງານບຸນກິນຈຽງທີ່ຍິ່ງໃຫຍ່ນັບຕັ້ງແຕ່ດຶກດຳບັນຈົນມາຮອດປັດຈຸບັນ. ບຸນນີ້ມີຄວາມໝາຍຄວາມສຳຄັນ ສ່ອງແສງເຖິງວັດທະນະທຳ ຮີດຄອງປະເພນີທາງດ້ານວັດທະນະທຳອັນດີງາມຂອງເຜົ່າອາຄາ ທີ່ມີເອກະລັກສະເພາະຂອງເຜົ່າອາຄາ, ບໍ່ວ່າຈະເປັນການຟ້ອນ, ການຂັບລຳ, ຕີໝາກຄາງ, ຕີກອງ, ຂີ່ໂອນຊາ ແລະ ຕຳເຂົ້າປະປາ, ຊຶ່ງເປັນການຈັດງານໃນຊ່ວງທ້າຍເດືອນທັນວາຫາຕົ້ນເດືອນມັງກອນ, ຊຶ່ງເປັນໄລຍະທີ່ປະຊາຊົນໃນເຂດດັ່ງກ່າວເກັບກ່ຽວຜົນລະປູກສຳເລັດ ແລະ ໃນຊ່ວງບຸນປີໃໝ່ສາກົນ. ຕາມປະເພນີທີ່ຮອດຍາມ ຜູ້ເຖົ້າຜູ້ແກ່ແນວໂຮມ ພ້ອມດ້ວຍສະມາຊິກພາຍໃນບ້ານ ຈະມີການຄົ້ນຄວ້າໃນການປຶກສາຫາລື ເລືອກເອົາມື້ງາມຍາມດີ ຈັດຂຶ້ນເປັນເວລາ 3 ວັນ, ຊຶ່ງເປັນການສົ່ງທ້າຍປີເກົ່າຕ້ອນຮັບປີໃໝ່. ຊຶ່ງເຊື່ອຖືກັນວ່າບໍ່ໄດ້ມີການຫຼິ້ນບຸນກິນຈຽງນີ້ ປະຊາຊົນຈະບໍ່ສາມາດສ້າງຜົນລະປູກໄດ້ໃນປີຕໍ່ໄປ. ພ້ອມດຽວກັນນີ້, ບຸນດັ່ງກ່າວຍັງເປັນການຟື້ນຟູວັດທະນະທຳຮີດຄອງປະເພນີຂອງຊົນເຜົ່າດັ່ງກ່າວ ໃຫ້ຍັງຄົງຢູ່ໃນການຮັກສາສືບໄວ້ຈົນຮອດປັດຈຸບັນ. ຕ້ອງຂໍຂອບໃຈພາບຂ່າວຈາກທາງ